ຄລິບນີ້ຈະມາແນະນຳແອັບແອັບໜຶ່ງທີ່ວ່າອັດຄລິບວິດີໂອໜ້າຈໍໂທລະສັບທຸກລຸ້ນເນາະ, ມີຊື່ວ່າ DU Recorder ເປັນແອັບນີ້ເນາະ, ສາມາດເຂົ້າໂຫຼດໃນ Play Store ໄດ້. ເຂົ້າໄປແລ້ວໃຫ້ພິມຄຳວ່າ DU ນະ ວາງ Recorder ເປັນຕົວນີ້ເນາະ. ໜ້າຕາແອັບຈະເປັນແບບນີ້. ທ່ານສາມາດແລ້ວກໍໂຫຼດເຂົ້າມາໃຊ້ງານໄດ້. ສ່ວນຄົນໂຫຼດມີປະສິດທິພາບສູງ ເຂົາກໍໂຫຼດຫຼາຍ, ມີ 2 ລ້ານກວ່າຄົນ. ອັນນີ້ ຂໍ້ພິເສດຂອງແອັບນີ້ ສາມາດອັດວິດີໂອໜ້າຈໍໄດ້ເປັນຢ່າງດີ, ຄຸນນະພາບສູງ, ລຸກຫຼິ້ນງ່າຍ, ເຊິ່ງເຮົາສາມາດຕັ້ງຄ່າໄດ້. ເຂົ້າໄປທີ່ຕັ້ງຄ່າ, ອັນນີ້ຕັ້ງຄ່າພາບໜ້າຈໍ ປິດເປີດກໍໄດ້, ແປງ ແປງຈະແມ່ນສ່ວນ ສະແຕມເນາະ, ສະແຕມ ສະແດງສິ່ງທີ່ສຳຜັດ, ເຮົາສາມາດປິດເປີດ ແຕ່ງໄດ້ຕາມໃຈ. ກ້ອງນີ້ເຮົາກໍເປີດໄດ້. ຖ້າເຮົາຈະເປີດ ມັນຈະຢູ່ເບື້ອງຊ້າຍເທິງ ຫຼືວ່າເຮົາຈະຍ້າຍກໍໄດ້, ຍ້າຍໄປຈຸດໃດກໍໄດ້. ອັນນີ້ຈະເປັນກ້ອງໜ້າອັດພ້ອມວິດີໂອ. ເຮົາຢາກປິດກໍປິດໄດ້, ອັນນີ້ປິດໄວ້ກ່ອນເນາະ. ໄປເບິ່ງຕົວແອັບວ່າມີຫຍັງແດ່. ອັນນີ້ ໃນສ່ວນນີ້ຈະເປັນວິດີໂອ, ວິດີໂອທີ່ວ່າເຮົາອັດແລ້ວ. ອັນນີ້ຈະເປັນສະແຕມເມື່ອກີ້ທີ່ແນະນຳເນາະ. ສ່ວນນີ້ຈະເປັນວິດີໂອ, ໂອ້ ສະໃຫຍ່ ປັບໄດ້. ໃນສ່ວນນີ້ຈະເປັນຢູ່ໃນການຕັ້ງຄ່າເນາະ, ເຂົ້າໄປເບິ່ງຕັ້ງຄ່າກ່ອນ. ຕັ້ງຄ່າ, ຕັ້ງຄ່າຄວາມລະອຽດວິດີໂອ. ຖ້າເລືອກໄວ້ສູງສຸດ ວິດີໂອໜ້າຈໍໂທລະສັບມັນກໍຈະແຈ້ງ. ອັນນີ້ເລືອກຕາມຂະໜາດຕາມໃຈ. ຈຸດທີສອງ ແມ່ນບັນທຶກສຽງ. ຈຸດທີສາມ ແມ່ນເລືອກໄດ້ວ່າວິດີໂອຈະເກັບໄວ້ໃນໜ່ວຍ ຫຼື SD ກາດ. ສ່ວນທີສາມ ສ່ວນໜ້າຕ່າງບັນທຶກ, ໂຕນີ້ຈະເປັນເມນູໂຕນີ້ເນາະ. ຖ້າເຮົາເປີດມັນກໍຈະຫາຍ, ຖ້າເຮົາປິດມັນກໍຈະຢູ່ນີ້. ໃນສ່ວນນີ້ ການນັບຖອຍຫຼັງກ່ອນຈະເລີ່ມບັນທຶກວິດີໂອ ຈະໄລ່ເປັນວິນາທີ, ເລືອກໄດ້ຕາມໃຈ ສາມ ສອງ ໜຶ່ງ. ສ່ວນນີ້ຈະເປັນແປງ ໂຕນີ້ ແປງ ຫຼືວ່າສະແຕມ. ໃນສະແຕມນີ້ກໍຈະມີທັງສະທັງສີ. ເວລາອັດຄລິບວິດີໂອ ຖ້າເຮົາບໍ່ມີເມົາ ເຮົາຈະໃຊ້ສະແຕມ ວ່າເຮົາຈະກົດສ່ວນໃດ. ອັນນີ້ຈະເປັນເລືອກຂະໜາດຂອງສະ. ອັນນີ້ຈະເປັນສີ, ຖ້າເລືອກສີຟ້າ ແລ້ວເຮົາມາແຕ້ມສ່ວນນີ້ ສ່ວນຕັ້ງຄ່າ. ຖ້າເລືອກສີຂຽວ ມາເລືອກເປັນສ່ວນໄດ້. ນີ້ສາມາດໃຊ້ມືເພື່ອສອນງານຕ່າງໆ ໃຫ້ມັນຈະແຈ້ງຂຶ້ນ ຈະເປັນສະ. ນີ້ກໍຈະເປັນຢາງລຶບ, ຢາງລຶບ ເຮົາກໍລຶບໄດ້. ສາມາດລຶບໄດ້. ອັນນີ້ຈະເປັນຢາງລຶບເນາະ. ສະຂຽນ ແລ້ວມາເອົາຢາງລຶບ ຈະເປັນແບບນີ້. ຖ້າເລືອກຂະໜາດຂອງຢາງລຶບ ເພາະວ່າເຄີເຊີຕອນນີ້ຢູ່ທີ່ຢາງລຶບ ມາລຶບມັນກໍລຶບຫຼາຍ ສະໃຫຍ່. ນີ້ເປັນພາກສ່ວນຂອງສະສີ. ອັນນີ້ການຕັ້ງຄ່ານີ້ມີແກ້ໄຂວິດີໂອ, ລວມວິດີໂອ, ເອົາສອງວິດີໂອລວມກັນ, ປ່ຽນວິດີໂອໃຫ້ເປັນກິບ, ໂອນໄວຟາຍ, ແອັບນີ້ກໍໂອນໄດ້. ແກ້ໄຂຮູບພາບຈະເປັນການຕັດຕໍ່, ຕົວນີ້ຈະເປັນການຕັດຕໍ່ ຈະບໍ່ລະອຽດປານໃດເນາະ, ສາມາດຄົ້ນຫາເບິ່ງໄດ້ໃນເມນູຕ່າງໆ. ນີ້ກໍຈະເປັນຮູບພາບທີ່ວ່າເຮົາໄດ້ຖ່າຍພາບໜ້າຈໍໄວ້ເນາະ. ອັນນີ້ເຮົາກໍສາມາດຖ່າຍໄດ້. ຖ້າເຮົາຢາກຖ່າຍ ເຮົາກໍມາເປີດການຕັ້ງຄ່າ, ຕັ້ງຄ່າພາບໜ້າຈໍ ເປີດກໍຈະມາຢູ່ສ່ວນນີ້. ຖ້າເຮົາຖ່າຍກໍຈະມາແລ້ວ ຮູບທີ່ເຮົາຖ່າຍເມື່ອກີ້. ນີ້ຈະເປັນສ່ວນຂອງວິດີໂອນີ້ເນາະ, ພາບຖ່າຍເມື່ອກີ້ ຈະເປັນພາບຕົວນີ້ ວິດີໂອທີ່ເຮົາຖ່າຍ. ແອັບນີ້ກໍຈະມີແບບນີ້ເນາະ, ຄວາມສະຖຽນລະພາບມັນສູງ ຖືວ່າໃຊ້ໄດ້ດີ. ການປັບຕັ້ງຄ່າງ່າຍ, ສາມາດໂຫຼດມາໃຊ້ເອງໄດ້ເນາະ. ກໍມີພຽງເທົ່ານີ້.